ະວ່າການສຶກສາບໍ່ໄດ້ເລືອກຊົນຊັ້ນວັນນະເພດໄວ. ສະນັ້ນເຮົາເປັນເຍົາວະຊົນຊາວໜຸ່ມຜູ້ທີ່ມີອະນາຄົດຍັງຍາວໄກ ຈຳເປັນຢ່າງຍິ່ງຕໍ່ກັບການສຶກສາການຮຽນ ກ່ຽວກັບການສຶກສາການຮຽນ. ຂອບໃຈທີ່ມາອຸດໜູນ. ການເວົ້າຂອງຂ້າພະເຈົ້າເນາະ ກະໃກ້ຊິ ເຊົາເດີ ເຊົາເດີ ນິໄສ. ສະນັ້ນນັກສຶກສາທຸກຄົນບໍ່ເຂົ້າອົກເຂົ້າໃຈ ຫຼືວ່າທີ່ວ່າບໍ່ສົມມາພໍຄວນ ກະຂໍຖາມໄດ້. ເຈົ້າ ເຈົ້າ ເຈົ້າ. ອັນນ່າ ໄປ ໄປ ການສຶກສານີ້ເນາະ ສຳຄັນທີ່ສຸດສຳລັບຄົນເຮົາ ເພາະວ່າເຮົາເກີດມາ ເຮົາບໍ່ໄດ້ຮັບຄວາມຮູ້ມາຕັ້ງແຕ່ເກີດ. ສະນັ້ນເຮົາຮຽນຫຼາຍ ຍິ່ງຮູ້ຫຼາຍ ເພາະວ່າມີຄຳສິດອັນໜຶ່ງເນາະ ການລົງທຶນໃສ່ການສຶກສາແມ່ນດີກວ່າການລົງທຶນໃນທຸກໆຂະແໜງແມ່ນເບິດ. ນີ້ ອັນ ຂໍຖາມແດ່ເນາະ ສຸພາສິດຕົວວ່ານີ້ ທີ່ໄປທີ່ມາມາແຕ່ໃສເນາະ? ມາແຕ່ໃສ? ກໍມາແຕ່ພຸ້ນແຫຼະເນາະ ກໍເພາະວ່າການລົງທຶນໃນການສຶກສາດີກວ່າການລົງທຶນ. ການລົງທຶນໃສ່ການສຶກສາ ລົງທຶນໜ້ອຍນີ້ ໄດ້ຫຼາຍດີບໍ່? ບໍ່ວ່າໜ້ອຍຫຼືຫຼາຍ.